ສະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບກັບບີໃນຊ່ອງ A and B Go Together. ມື້ນີ້ເຮົາຊິພາມາກິນຕຳບັກຫຸ່ງ ແລ້ວກໍກ້ອຍຫອຍເດີ. ກ່ອນຊິໄປຮັບຊົມຄລິບການກິນ ກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາເຮັດຄລິບຕໍ່ໄປນຳເດີ. ມາ ອັນນີ້ກໍມີກ້ອຍຫອຍ ມື້ນີ້ຊິມເບິ່ງກ່ອນ ແຊບບໍ່? ມີກ້ອຍຫອຍ ມີຕຳບັກຫຸ່ງ ມີຕຳບັກຫຸ່ງ ແລ້ວກໍຖົ່ວ ພາກິນກັບ ມີໜໍ່ໄມ້ພ້ອມນີ້ ໜໍ່ໄມ້ທີ່ຢູ່ແກນນີ້ ມີໜໍ່ໄມ້ ແລ້ວກໍບົວລະພາ ຜັກບົວລະພາ ແລ້ວກໍຜັກກາດຂາວ ຜັກບົ້ງ ອັນນີ້ຜັກບົ້ງເກັບຢູ່ສວນນີ້ນະ ແລ້ວກໍມີຂົ້ວລ່ອນ ແກມກັບຕຳບັກຫຸ່ງໂຄດແຊບ. ມາເດີ ລົງມືເລີຍ ລັກຊີມ ລັກຊີມຫຼາຍຕອນແລ້ວ ແຊບແຮງ. ກ້ອຍຫອຍ ຖ້າຈັບຈານບໍ່ເປັນຕາແຊບເນາະ. ມາ ມາກິນກັນເລີຍຈ້າ. ແຊບ. ຜັກບົ້ງເກັບຢູ່ສວນຫຼັງບ້ານ. ຂໍອະນຸຍາດໃຊ້ມືເດີມື້ນີ້. ກ້ອຍຫອຍ ຫອມເຂົ້າຂົ້ວ. ຫອຍເຊີຣີ. ກິນກ່ອນ ມັນບັງໜ້າ. ເຮັດເອງທຸກຢ່າງ ເຮັດເອງກິນເອງ. ຂົ້ວລ່ອນ ຂົ້ວລ່ອນກໍຄືຂົ້ວໝີ່ຫັ້ນແຫຼະ ແຕ່ວ່າປ່ຽນຈາກເສັ້ນໝີ່ມາເປັນເສັ້ນລ່ອນ. ແຊບ. ບົວລະພາຢູ່ສວນ ຫອມ ຫອມຫວຍໆ. ກ້ອຍຫອຍອີ່ແມ່ຈົ່ງໄວ້ໃຫ້. ອັນໃດກໍບໍ່ເຂົ້າກັນທໍ່ຕຳບັກຫຸ່ງກັບຂົ້ວໝີ່ ຂົ້ວລ່ອນ. ລຽມືພ້ອມ ຄວາມແຊບ. ກິນໜໍ່ໄມ້ ໜໍ່ໄມ້ຕົ້ມ. ອັນນີ້ກໍເອົາຢູ່ສວນຫຼັງບ້ານ. ແຊບຈ້າ. ຫຍຸມໃສ່ກັນມັນຈັ່ງເຂົ້າກັນ. ແຊບມາກເລີຍ. ອີ່ມແລ້ວ. ອີ່ມແລ້ວກິນບໍ່ຄ່ອຍໄດ້ຫຼາຍປານໃດ ເພາະວ່າບໍ່ຄ່ອຍສະບາຍ ແຕ່ກໍຢາກມາ. ຄິດຮອດທ່ານຜູ້ຊົມ. ລອງໄປເຮັດເບິ່ງເດີ ຕຳບັກຫຸ່ງກັບຂົ້ວລ່ອນ ເຂົ້າກັນແຮງ ຂົ້ວແບບລາວໆ. ສຳລັບຄລິບນີ້ກໍພໍສ່ຳນີ້ກ່ອນເນາະ ເອົາໄວ້ຄລິບໜ້າເຈີກັນໃໝ່. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນຳເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍບາຍ.